ລະດູໜາວ. ລະດູໜາວນີ້ເປັນລະດູທີ່ເໝາະແກ່ການປະພຶດທຳ. ເປັນຫຍັງຈຶ່ງວ່າເໝາະ? ຍ້ອນວ່າພວກແມງໄມ້ ພວກຍຸງນີ້ຈະບໍ່ຫຼາຍ, ອາກາດກໍພໍດີ ພໍດີ ບໍ່ຮ້ອນ. ນີ້ ນັ້ນລະຈັ່ງວ່າເນາະ ພວກເຮົາກໍໄດ້ມາຈຳສິນກັນປົກກະຕິ ນີ້ຕາມຮີດຕາມຮອຍທີ່ພຸ້ນແຫຼະ ໄລ່ມາຕັ້ງແຕ່ພຸດທະເຈົ້າເຮົາເພິ່ນວາງໄວ້ ການຈຳສິນນີ້ ກໍຈະເວົ້າ ມື້ນີ້ກໍຈະເວົ້າກ່ຽວກັບການປະພຶດປະຕິບັດທຳຄືເກົ່າ ປີ 2026 ນີ້ ພວກພໍ່ພວກແມ່ເຮົາ ມື້ກ່ອນໄດ້ໄປຮ່ວມເປີດງານຢູ່ອັນນັ້ນ ຢູ່ເມືອງພີນ ຢູ່ວັດປ່າພຸດທາວັນ ເພິ່ນໄດ້ຖາມພວກພໍ່ພວກແມ່ຜູ້ເພິ່ນມາປະພຶດປະຕິບັດທຳວ່າ ຫົວໃຈຂອງການປະຕິບັດທຳຄືຫຍັງ? ນະ ອອກຕົນຍາດໂຍມເຮົາສຳຄັນເດ້ ນະ ກໍເລີຍຊິມາເວົ້າຕື່ມອີກ ແຕ່ວ່າຊິເວົ້າໃນແງ່ຂອງການປະຕິບັດຂັດເກົາ ເພື່ອໃຫ້ເຂົ້າສູ່ມັກຜົນນິບພານໄດ້ໄວແດ່. ຫົວໃຈຂອງການປະຕິບັດທຳຄືຫຍັງ? ມັນມີໄດ້ຫຼາຍແງ່ຫຼາຍມຸມ ພວກເຮົາເຈົ້າຂ້ອຍກໍນັ່ງພິຈາລະນາ ນຳໄປຄິດເບິ່ງ. ນີ້ ໃນມື້ນັ້ນເວົ້າ ຫົວໃຈຂອງການປະພຶດປະຕິບັດທຳຄື ການປະພຶດທຳດ້ວຍຄວາມສຸຈະລິດ. ພະພຸດທະເຈົ້າເພິ່ນປະທານໃຫ້ແກ່ສຸປະຕິດຖິຕະເທບພະບຸດວ່າ ທຳມັງສຸຈະລິຕັງຈະເຣ ຈົ່ງປະພຶດທຳຄືໜ້າທີ່ດ້ວຍຄວາມຊື່ສັດສຸຈະລິດ. ອັນນີ້ ນີ້ຄືຫົວໃຈຂອງການປະພຶດທຳ. ຈົ່ງປະພຶດທຳດ້ວຍຄວາມສຸຈະລິດ ເຊິ່ງມີຄວາມໝາຍທີ່ກວ້າງ. ອອກຕົນຍາດໂຍມເຮົາ ຄົນໃດເຮັດໜ້າທີ່ຂອງຕົນ ເພາະວ່າທຳໃນໝ່ອງນີ້ໝາຍເຖິງໜ້າທີ່. ຄົນໃດເຮັດໜ້າທີ່ຂອງຕົນດ້ວຍຄວາມຊື່ສັດສຸຈະລິດ, ຄົນນັ້ນຊື່ວ່າເປັນຜູ້ປະພຶດທຳ. ຄົນນັ້ນຊື່ວ່າເຂົ້າໃຈຫົວໃຈຂອງການປະພຶດທຳ. ນີ້ ແຕ່ມື້ນີ້ກໍຢາກມາເວົ້າໃນໂຕນີ້ຄືກັນ, ແຕ່ວ່າເນັ້ນມາໂຕທີ່ພິຈາລະນາກາຍ. ອັນນີ້ກໍເປັນຫົວໃຈອັນໜຶ່ງຂອງການປະພຶດປະຕິບັດທຳ ທີ່ຈະເຮັດໃຫ້ເຮົາອອກຈາກວັດຕະສົງສານ ບັນລຸມັກຜົນນິບພານໄດ້ໄວ ກໍຄືການພິຈາລະນາສະຕິປະຖານສີ່. ນີ້ ມີສະຕິປະຖານສີ່ ເອົາສະຕິມາພິຈາລະນາກາຍ. ອັນຊິເວົ້າແຕ່ໝວດນີ້ລະສູ່ກັນຟັງ. ດຶງຈິດດຶງໃຈໃຫ້ມາເບິ່ງກາຍ. ນີ້ ອອກຕົນຍາດໂຍມເຮົາ ຖ້າຜູ້ໃດມີສະຕິພິຈາລະນາກາຍຢູ່ເລື້ອຍໆ ຢູ່ເລື້ອຍໆ ບວກກັບເຮົາເປັນຜູ້ມີສິນ ສິນຫ້າກໍດີ ສິນແປດກໍດີ ນີ້ ເຮົາພິຈາລະນາກາຍຢູ່ເລື້ອຍໆ ຢ່າງທີ່ເຮົາສູດນະ ຫຼືບໍ່ກໍເບິ່ງອານາປານະສະຕິກໍໄດ້. ນີ້ ເຫັນກາຍຢູ່ເລື້ອຍໆນະ ມັນຈະໄປລະສັກກາຍະທິດຖິ ໄປລະວິຈິກິດສາ ໄປລະສີລັບພັດຕະປະລາມາດໄດ້. ນີ້ ສຳຄັນເດ້ ກາຍານຸປັດສະນາສະຕິປະຖານ ການພິຈາລະນາເຫັນກາຍໃນກາຍ ນີ້ ເຮົາດຶງຈິດດຶງໃຈເຮົາ ເອົາອີ່ຫຍັງດຶງ? ເອົາສະຕິທີ່ປຽບຄືກັນກັບເຊືອກ ດຶງຈິດເຮົາມາເບິ່ງກາຍ ກາຍທີ່ນັ່ງຢູ່ນີ້. ຖ້າຜູ້ໃດເບິ່ງອານາປານະສະຕິກະດຶງຈິດມາເບິ່ງ ເບິ່ງລົມ ລົມເຂົ້າ ລົມອອກ ລົມຮ້ອນ ລົມເຢັນ ລົມສັ້ນ ລົມຍາວ. ເອົາ ຕອນຍາດໂຍມເຮົານີ້ ສັງເກດເບິ່ງເວລາປະພຶດປະຕິບັດທຳ ບາງຄົນຫາຍໃຈເຂົ້ານີ້ຍາວ ຫາຍໃຈອອກສັ້ນ, ບາງຄົນຫາຍໃຈເຂົ້າສັ້ນ ຫາຍໃຈອອກຍາວ, ບາງຄົນ ບາງເທື່ອລົມເຮົາກໍຮ້ອນ ບາງເທື່ອລົມເຮົາກໍເຢັນ, ບາງເທື່ອລົມເຂົ້າແຕ່ຫູດັງຂ້າງຂວາ ຂ້າງຊ້າຍມັນບໍ່ເຂົ້າ ມັນເປັນດັງແມບບໍ ເປັນຫວັດບໍ ສາລະພັດມັນຊິເປັນ. ນີ້ດຶງໃນຫຼັກການປະພຶດປະຕິບັດຂອງຕົນຍາດໂຍມເຮົາ ດຶງຈິດມາເບິ່ງກາຍ ໂດຍສະເພາະກໍຄືບົດອານາປານະສະຕິນີ້ ນີ້ ເບິ່ງລົມຫາຍໃຈຈົນມັນເປັນວິຕົກວິຈານ ປີຕິສຸກ ເອກັກຄະຕາ ຈິດເຮົາກໍສະຫງົບເປັນປະຖົມມະຊານ. ນີ້ ເຮັດຈັ່ງໃດເຮົາຊິຮູ້ວ່າຈິດເຮົາປະກອບດ້ວຍວິຕົກວິຈານ ປີຕິສຸກ ເອກັກຄະຕາ? ຍາມໃດກໍຕາມ ຂອງຕົນຍາດໂຍມ ຍາມໃດກໍຕາມ ຈິດເຮົານະ ມັນຜູກຢູ່ກັບລົມຫາຍໃຈນີ້ ຢູ່ກັບລົມຫາຍໃຈ ມັນບໍ່ໄປທາງອື່ນ. ເຫັນເບິ່ງລົມຫາຍໃຈຢູ່ຈັ່ງຊັ້ນ ເຫັນລົມຫາຍໃຈເຂົ້າ ລົມຫາຍໃຈອອກ ນີ້ວິຕົກວິຈານມັນເລີ່ມເກີດແລ້ວເດ້ ເປັນວິຕົກວິຈານແລ້ວ. ນັ່ງໄປ ນັ່ງໄປ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຮ່າງກາຍເຮົາຈະເລີ່ມນິ່ງໆ ຮ່າງກາຍເຮົາເລີ່ມນິ່ງໆ ເພິ່ນເອີ້ນວ່າກາຍເລີ່ມລະງັບ ນິ່ງໆ ກາຍເລີ່ມສະຫງົບ. ນີ້ ກາຍເລີ່ມສະຫງົບ ນັ້ນລະ ປີຕິກຳລັງຈະເກີດ ປີຕິສຸກ ເອກັກຄະຕາ ກາຍເຮົາມັນຈະເລີ່ມຊິນິ່ງໆ ຊິນິ່ງໆ ຈິດໃຈກໍບໍ່ກະສັບກະສ່າຍ ບໍ່ຟຸ້ງຊ່ານ ບໍ່ອັນນັ້ນ ບໍ່ແລ່ນໄປຫາອະດີດ ບໍ່ແລ່ນໄປຫາອະນາຄົດ ຢູ່ກັບລົມຫາຍໃຈ. ນີ້ ອັນນັ້ນຊື່ວ່າເປັນຜູ້ມີກາຍອັນສະຫງົບ ປີຕິສຸກ ເອກັກຄະຕາກໍຈະເກີດ. ນີ້ໄດ໋ ແຕ່ວ່າມັນເກີດບໍ່ເຫິງ ຂອງຕົນຍາດໂຍມເຮົາໄດ໋ ມັນເກີດບໍ່ເຫິງ. ອັນທີ່ຈິງປະຖົມມະຊານນີ້ ພວກພໍ່ພວກແມ່ເຮົາຄິດວ່າຄືຊິສຳຜັດກັນໄດ້ເບິດທຸກຜູ້ທຸກຄົນຢູ່ດອກ ແຕ່ວ່າມັນເກີດບໍ່ເຫິງ ມັນເປັນບໍ່ເຫິງ. ເປັນຄາວດຽວ ບາງເທື່ອ 10 ນາທີ ບາງເທື່ອ 20 ນາທີກໍຫາຍໄປຫັ້ນນະ ມັນເປັນບໍ່ເຫິງ. ຊິເບິ່ງລົມຫາຍໃຈ ພຸດໂທ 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 ຫຼືບໍ່ພຸດບໍ່ໂທຫຍັງກໍຢ່າ ເບິ່ງລົມຫາຍໃຈມັນເຂົ້າມັນອອກ ເປັນປະຖົມມະຊານຈົນຈິດເປັນອັນໜຶ່ງອັນດຽວຫັ້ນນະ. ຄຳວ່າປີຕິສຸກ ກໍແບບທີ່ວ່ານະ ກາຍເລີ່ມນິ່ງ ໃຈບໍ່ມີເຄື່ອງຜູກພັນ ບໍ່ຄິດໜ້າພະວົງຫຼັງ ນັ້ນນະເປັນຄວາມສຸກ ເປັນຄວາມສຸກ. ເຮົາຈະເຫັນໄດ້ ເອົ້າ ໃຈນິ່ງເຂົ້າ ນິ່ງເຂົ້າ ມັນຍັງບໍ່ທັນເປັນເອກັກຄະຕາ ນິ່ງເຂົ້າ ນິ່ງເຂົ້າ ບາງຄົນກໍຖອຍອອກມາ ຫຼຸດອອກຈາກປະຖົມມະຊານ ໄປເປັນຈິດໃຈປົກກະຕິ ເປັນພຸງຊ້າງຄິດໜ້າພະວົງຫຼັງໃໝ່ອີກ. ບາງຄົນຫຼຸດຈາກປະຖົມມະຊານໄປ ຫຼັບໄປເລີຍກໍມີ. ບາງຄົນກໍໄດ້ສະຕິ ຕັ້ງສະຕິໃໝ່ ກຳນົດໃໝ່ອີກ. ນີ້ ນັ້ນລະ ເພິ່ນຈຶ່ງວ່າປະຖົມມະຊານນີ້ເປັນຂອງທີ່ເກີດໄດ້ງ່າຍຢູ່ ໂດຍສະເພາະຄົນຈະເລີນອານາປານະສະຕິ. ພະພຸດທະເຈົ້າເພິ່ນຈຶ່ງເວົ້າໄວ້ວ່າ ຜູ້ໃດຈະເລີນອານາປານະສະຕິ ພຽງແຕ່ນິດດຽວ ສ່ຳກັບຄົນດີດນິ້ວມືນັ້ນນະ ແຕັບ ຜູ້ໃດຈະເລີນອານາປານະສະຕິ ຄົນນັ້ນຊື່ວ່າບໍ່ຫ່າງຈາກຊານ. ນີ້ ບໍ່ຫ່າງຈາກຊານ ແຕ່ວ່າມັນເປັນຊານສັ້ນໆ. ນີ້ ແລ້ວເຮັດຈັ່ງໃດຊິໃຫ້ມັນມີເຫິງບາດນີ້? ເອົາ ທ່ານຍາດໂຍມເຮົາ ເຮັດໃດຊິໃຫ້ມັນມີເຫິງ ເພື່ອທີ່ຈະພັດທະນາຂຶ້ນໄປໃຫ້ເປັນປີຕິ ໃຫ້ເປັນທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ. ເຮັດຈັ່ງໃດຊິໃຫ້ມັນມີເຫິງໆ? ພະພຸດທະເຈົ້າເພິ່ນຈຶ່ງແນະນຳໃຫ້ເຮົານັ້ນ ເຮັດເລື້ອຍໆ ເຮັດປະຈຳ ເຮັດຫຼາຍໆ. ນີ້ ໂຕນີ້ແຫຼະ ເພິ່ນຈຶ່ງວ່າໃຫ້ມີພາວິຕາ ພະຫຸລີກະຕາ. ເຮັດເລື້ອຍໆ ເຮັດປະຈຳ. ຖ້າເວົ້າເຖິງການນັ່ງສະມາທິກະ ນັ່ງແລ້ວນັ່ງອີກ ນັ່ງຢູ່ຈັ່ງຊັ້ນລະ ກະບໍ່ແມ່ນວ່ານັ່ງຢ່າງດຽວເດ້ ສະຫຼັບກັບຍ່າງແດ່ ເຮັດຄູ່ມື້ຄູ່ມື້. ຈາກທີ່ເຄີຍນັ່ງ 10 ນາທີ 20 ນາທີ ໂອ້ຍ ເຈັບເສັ້ນເຈັບເອັນ ນັ່ງບໍ່ໄດ້ ກະເລີ່ມນັ່ງໄດ້. ນີ້ ເຮັດຢູ່ຕະຫຼອດ ເຮັດຢູ່ເລື້ອຍໆ ໃຈຂອງເຮົາກໍຈະຄຸກຄີ ໃຈຂອງເຮົາກໍຈະລຶ້ງເຄີຍກັບປະຖົມມະຊານ. ນີ້ ກໍຈະຍົກຂຶ້ນມາເປັນທຸຕິຍະຊານ. ນີ້ ຍົກຈິດຍົກໃຈຂອງເຮົາຂຶ້ນມາເປັນທຸຕິຍະຊານ. ນີ້ ວິຕົກວິຈານຫາຍໄປ. ນີ້ ບາງຄົນບໍ່ນັ້ນເດ້ ລືມລົມ ລືມພຸດ ລືມໂທ ແຕ່ລົມມັນກໍບໍ່ໄດ້ຫາຍດອກ. ເຫຼືອປີຕິສຸກເອກັກຄະຕາ. ນີ້ ເຫຼືອປີຕິສຸກເອກັກຄະຕາ. ນັ່ງນະ ເວລາເຮົານັ່ງ ເຮົາສັງເກດເບິ່ງ ເບິ່ງລົມຫາຍໃຈເຮົາເຂົ້າ ລົມຫາຍໃຈເຮົາອອກ. ຕົວນີ້ສຳຄັນແຮງ ຕົວຍາດໂຍມເຮົາ ວິຕົກວິຈານ ລືມລົມ ແຕ່ວ່າເຮົາຍັງເປັນຜູ້ມີສະຕິ ປີຕິສຸກເອກັກຄະຕາເກີດຂຶ້ນ. ອັນນີ້ຈະນັ່ງໄດ້ເຫິງແດ່ ຮ່າງກາຍກໍຈະສະຫງົບ. ສັງເກດໄດ້ ຂອງຕົນຍາດໂຍມເຮົາ ປີຕິສຸກເອກັກຄະຕາ ນ້ຳລາຍຈະເລີ່ມແຫ້ງ ຄໍເພິ່ນຊິແຫ້ງ ຄໍເພິ່ນຊິຢາກໄອຕອນນີ້ແຫຼະ. ສະຕິບໍ່ລະມັດບໍ່ລະວັງ ໄອແລ້ວບາດນີ້ ຫງຸດຫງິດ ຄໍແຫ້ງ ເອີຍ ມັນແຫ້ງ ຫາຍໃຈຍາກ ອືນນ້ຳລາຍລຶ້ງຕຶງຕືດ ເກີດຢາກຮ້າຍ ເກີດປະຕິຄະ. ແຕ່ຖ້າເຮົາຜ່ານຕົວນີ້ໄປ ໃຈກໍຈະສະຫງົບ ຮ່າງກາຍເລີ່ມອັນນັ້ນ ເລີ່ມສະຫງົບ. ນີ້ ກໍຈະເປັນແນວນີ້ ຂອງຕົນຍາດໂຍມເຮົາ. ບັດນີ້ຖ້າເຮົາເຮັດລຶ້ງເຄີຍກັບທຸຕິຍະຊານ ຮ່າງກາຍສະຫງົບ ເສບກັບມັນ ຄຸກຄີກັບມັນຢູ່ເລື້ອຍໆ ນີ້ ກໍຈະພັດທະນາຈິດເຮົາຂຶ້ນໄປເປັນຕະຕິຍະຊານ. ນີ້ ປີຕິຫາຍໄປ ເຫຼືອສຸກເອກັກຄະຕາ. ແຕ່ວ່າການທີ່ຈະພັດທະນາຈາກປະຖົມມະຊານຂຶ້ນມາເປັນທຸຕິຍະຊານ ຂຶ້ນມາເປັນຕະຕິຍະຊານ ທີ່ຈິດໃຈເຮົາສະຫງົບຮົ່ມເຢັນນີ້ຍາກ. ຂອງຕົນຍາດໂຍມເຮົາຕ້ອງພະຍາຍາມເຮັດຢູ່ເລື້ອຍ ເຮັດຢູ່ຕະຫຼອດ. ຕ້ອງພະຍາຍາມເຮັດຢູ່ເລື້ອຍ ເຮັດຢູ່ຕະຫຼອດ ເຮົາຈຶ່ງຈະສຳຜັດໄດ້. ນີ້ເມື່ອຈິດໃຈເຮົາສະຫງົບ ຈິດໃຈສະຫງົບໂດຍສະເພາະ ເອົາ ຈິດໃຈທີ່ສະຫງົບ ຢູ່ໃນລະດັບຕະຕິຍະຊານ ຈະຕຸດຖະຊານ. ຫຼັງຈາກນັ້ນແລ້ວ ເຮົານ້ອມຈິດມາເພື່ອພິຈາລະນາກາຍ ນີ້ ເພື່ອພິຈາລະນາກາຍ ເຮົາຈະເຫັນກາຍອີ່ຫຼີບາດນີ້. ຂອງຍາດໂຍມເຮົາ ເຮົາຊິເຫັນກາຍອີ່ຫຼີ. ໂຕນີ້ສຳຄັນເດ້. ດຽວນີ້ເຮົາເຫັນກາຍ ແຕ່ວ່າມັນກໍຄືບໍ່ເຫັນ. ເຫັນກາຍອີ່ຫຼີ ເຫັນກາຍແທ້ໆ ເຫັນກາຍຢ່າງຊັດເຈນ ເຫັນກາຍນີ້ວ່າເປັນຂອງທີ່ປະກອບຂຶ້ນຈາກທາດທັງຫຼາຍ. ດຽວສູດໄປນະ ເກີດປະກອບຂຶ້ນຈາກຂົນ ຈາກຜົມ ຈາກເລັບ ຈາກຊີ້ນ ຈາກເລືອດ ຈາກເນື້ອ ຈາກອີ່ຫຍັງຫຼາຍໆອັນ. ເຫັນທີ່ປາກົດຢູ່ໃນພາຍໃນພຸ້ນໃດ໋ ເຫັນຄວາມບໍ່ທ່ຽງຂອງກາຍ ເຫັນຂອງປະຕິກູນຂອງກາຍ ເຫັນຄວາມເສື່ອມສະຫຼາຍຂອງກາຍ. ເຫັນອີ່ຫຼີເດ້ ບໍ່ແມ່ນວ່າເຫັນທີ່ມັນເໝືອນເປັນນິມິດຕິດຕາ. ນີ້ ມັນເໝືອນເປັນນິມິດຕິດຕາ ຕົນຍາດໂຍມ ແລະຈະເຮັດໃຫ້ເຮົານະ ວາງກາຍລົງໄດ້. ໂອ້ ກາຍນີ້ເປັນແນວນີ້ໜໍ ເປັນຂອງບໍ່ທ່ຽງ ເປັນຂອງບໍ່ສະອາດ ເປັນຂອງປະຕິກູນ. ເຮົາບໍ່ໄດ້ແມ່ນກາຍນີ້ ກາຍກໍບໍ່ໄດ້ແມ່ນເຮົາ ເຮົາກໍບໍ່ໄດ້ແມ່ນກາຍ. ນີ້ ໃຫ້ເຫັນໂຕນີ້ແຫຼະ ມັນຈຶ່ງຈະໄປລະສາກກາຍະທິດຖິ ຄວາມເຫັນແຕ່ວ່າເປັນຕົວເປັນຕົນ. ນີ້ຄຸນສົມບັດຂອງພະໂສດາບັນຂໍ້ທຳອິດເລີຍ. ບໍ່ແມ່ນອັນໃດ ບໍ່ແມ່ນເຫັນກາຍທີ່ວ່າອະນິດຈັງ ທຸກຂັງ ອະນັດຕາ ທີ່ເກີດຈາກການໄດ້ຟັງຄູບາອາຈານ ການໄດ້ອ່ານຕຳລັບຕຳລາ ແລະເຮົາຄິດເອົາ ຄິດໄດ້ ຄິດເປັນ ບໍ່ແມ່ນເດ້. ແຕ່ວ່າເປັນປັນຍາຍານທີ່ປາກົດຂຶ້ນຢ່າງແຈ່ມແຈ້ງຢູ່ໃນຈິດໃນໃຈເຮົາ ເຫັນກາຍອີ່ຫຼີອະຫຼໍ. ໃຈເຮົາຈຶ່ງຈະລະ ຈະວາງກາຍນີ້ໄດ້. ນີ້ ສັກກາຍະທິດຖິນະ ຈະເບິດໄປ. ນີ້ໂສດາບັນ ນີ້ ອັນນີ້ ສັກກາຍະທິດຖິຫາຍໄປແລ້ວເປັນແນວໃດ? ບາດນີ້ ຄວາມລັງເລສົງໄສໃນຂໍ້ວັດປະຕິບັດຂອງພວກເຮົານີ້ ບໍ່ຕ້ອງຫ່ວງ ຕົນຍາດໂຍມເຮົາ. ໂອ້ ຫົນທາງນີ້ເປັນຫົນທາງທີ່ແທ້ ເປັນຫົນທາງທີ່ຖືກທີ່ຕ້ອງ. ເຮົາຈະປາສະຈາກຄວາມລັງເລສົງໄສ ເບື້ອງຕົ້ນຈະເບິດຄວາມລັງເລສົງໄສໃນຂໍ້ປະຕິບັດ. ໂອ້ ເຮົາກຳນົດຖືກແລ້ວ ເຮົາປະຕິບັດຖືກແລ້ວ ເຮົາເຮັດຖືກແລ້ວ ແລະຈະເຮັດໃຫ້ໝັ້ນຄົງບາດນີ້ກັບພະລັດຕະນະໄຕໂດຍອັດຕະໂນມັດເລີຍ. ເພາະວ່າມັນຜົນເກີດຈາກການປະຕິບັດນີ້ໄດ໋ ພວກພໍ່ພວກແມ່ເຮົາ. ອັນນັ້ນລະ ວິຈິກິດສາກໍຈະຫາຍໄປ, ຄວາມລັງເລສົງໄສ, ຄວາມບໍ່ເຊື່ອເລື່ອງບາບເລື່ອງບຸນ, ຄວາມບໍ່ເຊື່ອໃນການປະພຶດປະຕິບັດຊິຫາຍໄປ. ອັນນະ ສິນຂອງເຮົາກໍຈະບໍລິສຸດຂຶ້ນມາ ເປັນສິນທີ່ເປັນໄປເພື່ອການຮັກສາກາຍ ວາຈາ ໃຈ, ໂດຍສະເພາະເປັນສິນທີ່ເຮັດໃຫ້ໃຈເຮົາບໍ່ເກີດວິປະຕິສາດ, ບໍ່ເກີດເດືອດເນື້ອຮ້ອນໃຈຫຍັງ. ຕົວນີ້ ສີລັບພະຕະປະລາມາດຊິຫາຍໄປໂດຍອັດຕະໂນມັດນີ້. ແຕ່ວ່າເຮົາຊິເຮັດແບບນີ້ໄດ້ນະ ກໍຕ້ອງອາໄສການປະພຶດປະຕິບັດ ອາໄສການຈະເລີນຊານ ເຮັດໃຫ້ຈິດໃຈເຮົາສະຫງົບກ່ອນ. ຢ່າງທີ່ອາດຕະມາໄດ້ເວົ້າ ດຶງຈິດມາເບິ່ງກາຍ ດຶງມັນມາເບິ່ງເດ້ ຖ້າບໍ່ດຶງມັນ ມັນບໍ່ໄດ້ມາເດ້. ຈິດເຮົານະ ຖ້າບໍ່ດຶງມັນ ມັນບໍ່ໄດ້ມາເບິ່ງເດ້ ຈັກມັນໄປທາງໃດ. ຖ້າເຮົານັ່ງສະມາທິ ວ່າຊິພຸດໂທ ພຸດໂທ ເອົາສະຕິດຶງມັນມານະ ຖ້າບໍ່ດຶງມັນບໍ່ໄດ້ມາເດ້. ຈັກມັນໄປໃສ ເໝືອນກັບເຮົາມາວັດນີ້ແຫຼະ ຖ້າບໍ່ພາມັນມານະ ບໍ່ເອົາສະຕິພາຈິດພາໃຈມາ ມັນບໍ່ໄດ້ມາເດ້. ໂອ້ຍ ບໍ່ມາດອກ ມາເຮັດພິສັງ ນັ່ງຕອບໝອບຕອບຂາ ເຈັບຫົວເຂົ່າ ເຈັບແຂ້ງເຈັບຂາ ໂອ້ຍ ບໍ່ມາດອກ ນົບໆຂາບໆ ໂອ້ຍ ເມື່ອຍ. ແຕ່ອາໄສສັດທາ ອາໄສສະຕິດຶງມັນມາ. ການປະຕິບັດທຳເພື່ອທີ່ຊິຕັດພົບຕັດຊາດ ເພື່ອຊິໃຫ້ເຫັນອະລິຍະສັດ ກໍຕ້ອງອາໄສສະຕິນະ ດຶງຈິດດຶງໃຈມາ ດຶງມັນມາເບິ່ງລົມ ບໍ່ດຶງມັນບໍ່ມາ. ຄືກັນກັບງົວກັບຄວາຍທີ່ບໍ່ມີເຊືອກ ບໍ່ມີເຊືອກຜູກຫັ້ນນະ ມັນກໍໄປຂອງມັນໄດ໋ ຕົນຍາດໂຍມ ໄປຫາກິນເຂົ້າໄຮ່ເຂົ້ານາເຂົາ ບຸກປ່າຜ່າດົງ ເຂົ້າດົງພົງໄພໄປ. ຈິດໃຈເຮົາກໍຄືກັນ ຖ້າບໍ່ມີເຊືອກ ຄືສະຕິດຶງມັນມາເບິ່ງມາພິຈາລະນາ ມັນກໍໄປຂອງມັນ. ມັນໄປໃສ? ໄປຫາອິດຖາລົມ. ອິດຖາລົມຄືໝ່ອງທີ່ໃຈມັນມັກ. ໃຈມັນມັກອີ່ຫຍັງມັນກໍໄປ. ບາງຄົນມັກຫຼິ້ນມັກທ່ຽວ ມັນກໍໄປເພີນໄປກັບຫຼິ້ນກັບທ່ຽວ. ເໝືອນກັບສັງຄົມທີ່ເຮົາເຫັນ. ນີ້ຈຶ່ງຕ້ອງດຶງຈິດມາເບິ່ງກາຍ. ຕົວໃດກໍໄດ້ໃນກາຍນະ ວ່າຈະເປັນອາການ 32 ທີ່ພວກເຮົາສູດໄປນະ ມາເບິ່ງຜົມ ກໍເບິ່ງແຕ່ຜົມ ກຳນົດໃນໃຈເກສາ ເກສາ ເກສາ. ແຕ່ວ່າພວກເຮົາຝຶກອານາປານະສະຕິກັນເປັນສ່ວນໃຫຍ່ ກໍຄືດຶງມາເບິ່ງລົມ. ນີ້ ຖ້າມັນບໍ່ອັນນັ້ນ ລົມນີ້ກໍສຳຄັນ ພວກຕົນຍາດໂຍມເຮົານັບ ຖ້າພຸດໂທມັນບໍ່ຢູ່ນະ. ແຕ່ວ່າປົກກະຕິນີ້ນະ ຖ້າຜູ້ໃດໃຊ້ພຸດໂທນະ ອາດຕະມາມັກແນະນຳເລື້ອຍຢູ່ ຫາຍໃຈເຂົ້າເລິກໆ ເບື້ອງຕົ້ນນະ ບໍ່ໃຫ້ເວົ້າວ່າພຸດເດ້. ຫາຍໃຈເຂົ້າບໍ່ວ່າພຸດຢ່າງດຽວ ຫາຍໃຈອອກບໍ່ວ່າໂທຢ່າງດຽວ. ສຳລັບຍາມໃດ ຊົ່ວໂມງໃດ ທີ່ຈິດໃຈເຮົາຟຸ້ງຊ່ານ ຈິດໃຈເຮົາບໍ່ແຂງແກ່ງ ຫາຍໃຈເຂົ້າເລິກໆ ຍາວໆ ແລ້ວໃຫ້ເວົ້າໃນໃຈ ພຸດໂທ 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 ຈັກຫ້າເທື່ອ ແລ້ວກໍຫາຍໃຈອອກມາ ເວົ້າໃນໃຈເຮົາ ພຸດໂທ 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 ຊັ້ນນະ. ເຮັດໄປຈັກ 5 ນາທີ 10 ນາທີ ຄວາມຟຸ້ງຊ່ານມັນຈະຄ່ອຍຫາຍໄປ. ຫຼືຫາຍໃຈເຂົ້າຍາວໆ ພຸດໂທ ທຳໂມ ສັງໂຄ ເຮົາຊິເວົ້າໃນໃຈເຮົາ ຫາຍໃຈອອກ ພຸດໂທ ທຳໂມ ສັງໂຄ. ເຮົາເຮັດໄປປະມານ 5 ນາທີ 10 ນາທີ ແລ້ວກໍປ່ອຍເປັນປົກກະຕິ ຫາຍໃຈເຂົ້າ ພຸດ ຫາຍໃຈອອກ ໂທ. ນີ້ ຊັ້ນຫຼັບຢ່າງດຽວ ຫາຍໃຈເຂົ້າພຸດ ຫາຍໃຈອອກໂທ. ໂອ້ຍ 5 ນາທີ 10 ນາທີກໍຫຼັບ. ນີ້ ເພາະວ່າປະຖົມມະຊານເຮົາມັນຍັງບໍ່ຊຳນານນີ້ ວິຕົກ ວິຈານ ປີຕິ ສຸກ ເອກັກຄະຕາ ເກີດຄາວດຽວຖອຍອອກມາ ເກີດຄາວດຽວຖອຍອອກມາ. ບາງຄົນກໍຖືກຖີນະມິດທະເຂົ້າຄອກ ບາງຄົນກໍຖືກອັນນັ້ນ ຄວາມຟຸ້ງຊ່ານ ນິວອນຂໍ້ໃດຂໍ້ໜຶ່ງນັ້ນນະ ມັກເກີດ ມັກຂັດ ມັກແຍ່ງກັນຢູ່ຕະຫຼອດ. ນີ້ ຈຶ່ງຕ້ອງອາໄສການຝຶກເລື້ອຍໆ ພວກພໍ່ພວກແມ່ເຮົາ ລອງດຶງ ລອງເຮັດເບິ່ງກໍໄດ້. ນີ້ເຮົານັ່ງຢູ່ຜູ້ດຽວ ກ່ອນນອນກ່ອນຫຍັງກໍໄດ້ ແລ້ວແຕ່ ຫາຍໃຈເຂົ້າ ພຸດໂທ ທຳໂມ ສັງໂຄ ຫາຍໃຈອອກ ພຸດໂທ ທຳໂມ ສັງໂຄ. ຖ້າມັນຍັງບໍ່ຢູ່ເດ້ ໃຈມັນຍັງຟຸ້ງຊ່ານ ໃຈມັນຍັງບໍ່ຢູ່ກັບລົມ ໃຈມັນຍັງຄິດເຖິງອະດີດ ເຖິງອະນາຄົດ ກໍເວົ້າຢ້ຳເຂົ້າໄປຫຼາຍໆເທື່ອ ຫາຍໃຈເຂົ້າ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ເວົ້າໃນໃຈເຮົານະ. ຄົນທີ່ຈະເລີນອານາປານະສະຕິໂດຍທີ່ບໍ່ໄດ້ອາໄສການລະນຶກເຖິງພະພຸດ ພະທຳ ພະສົງນີ້ ເພິ່ນຈະນັບ ຫາຍໃຈເຂົ້າ ກັ້ນລົມຫາຍໃຈໄວ້ກຶກ ບໍ່ຟ້າວປ່ອຍມັນອອກມາເດ້ ຫາຍໃຈເຂົ້າເລິກໆ ນັບ ໜຶ່ງ ສອງ ສາມ ນັບໃນໃຈເໝືອນກັບເຂັມວິນາທີ ຮອດໄປ 10 ເທື່ອ ຮອດ 10 ແລ້ວກໍຫາຍໃຈອອກຍາວໆ ກັ້ນໄວ້ກຶກບາດໜຶ່ງ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສະຕິກໍຈ້ອງຢູ່ກັບປາຍດັງນັ້ນແຫຼະ. ນີ້ ຜູ້ທີ່ຈະເລີນບໍ່ໄດ້ອາໄສພຸດໂທເປັນຕົວກຳກັບຫັ້ນນະ ບໍ່ໄດ້ອາໄສພຸດໂທ ທຳໂມ ສັງໂຄ ນີ້ ພໍໃຈມັນເລີ່ມບໍ່ກະສັບກະສ່າຍ ໃຈບໍ່ແລ່ນໜ້າແລ່ນຫຼັງແລ້ວ ກໍມາເບິ່ງມັນເຂົ້າ ເບິ່ງມັນອອກ ກຳນົດເບິ່ງມັນເຂົ້າ ເບິ່ງມັນອອກ ນີ້ ຫຼືບາງຜູ້ບາງຄົນກໍນັບ ນີ້ ຫາຍໃຈເຂົ້ານັບໜຶ່ງ ຫາຍໃຈອອກນັບສອງ ຫາຍໃຈເຂົ້ານັບໜຶ່ງ ຫາຍໃຈອອກນັບໜຶ່ງ ນັບເປັນຄູ່ໄລ່ຂຶ້ນໄປຈົນຮອດ 10 ແລ້ວກໍນັບລົງມາອີກ ຈັ່ງຊັ້ນລະ ນັບໄປນັບມາ ນີ້ ເພື່ອຢາກໃຫ້ມັນເກີດວິຕົກວິຈານນະ ຂອງຕົນຍາດໂຍມ ເພື່ອຢາກໃຫ້ມັນເກີດວິຕົກວິຈານ ຄືຈິດໃຈຄຸກຄີເສບຢູ່ກັບອາລົມນະ ຈິດໃຈຄຸກຄີຢູ່ກັບອາລົມກຳມະຖານ ຄືສິ່ງທີ່ຜູກຈິດຜູກໃຈເຮົານະ. ນີ້ ເມື່ອຈິດໃຈມັນຢູ່ກັບຕົວນີ້ເຫິງເຂົ້າ ເຫິງເຂົ້າ ປີຕິສຸກ ເອກັກຄະຕາກໍຈະຕາມມາ. ຖ້າເຮົາເຮັດຢູ່ຕະຫຼອດ ເຮັດຢູ່ຕະຫຼອດ ເຮັດຢູ່ເລື້ອຍໆ ກໍແຮ່ງລະອຽດຂຶ້ນ. ເມື່ອຈິດສະຫງົບ ແຫ່ງຜູ້ທີ່ຈະເລີນฌານສະມາທິໄດ້ຕະຕິຍະฌານ ຈະຕຸດຖະฌານ ແລ້ວຖອນຈິດອອກມາພິຈາລະນາກາຍນີ້ແຮ່ງອັນນັ້ນ ແຮ່ງຈະເກີດຍານໄດ້ໄວ ຄືຄວາມເຫັນແຈ້ງຮູ້ຈິງໃນອະລິຍະສັດນະ ຈະແຈ້ງໄດ້ໄວ. ອັນນີ້ຈະເປັນຫົນທາງທີ່ຊິເຮັດໃຫ້ເຮົານັ້ນບັນລຸຄວາມເປັນໂສດາບັນໄດ້ໄວ. ນີ້ ສິນຂອງເຮົານະຈະບໍລິສຸດຂຶ້ນມາແບບອັດຕະໂນມັດ. ພວກເຮົາດຽວນີ້ເປັນສິນ ສິນຫ້າບໍລິສຸດຢູ່ ແຕ່ວ່າມັນຍັງເປັນສິນທີ່ເຮົາໄດ້ຂົ່ມໄວ້ ມັນບໍ່ແມ່ນສິນທີ່ເປັນວິຣັດຕິ ຄືເວັ້ນໄດ້ຢ່າງເດັດຂາດ. ອັນນັ້ນລະ ມັນກໍເລີຍຍັງບໍ່ເປັນໂສດາບັນ ເປັນໄດ້ແຕ່ໂສດາດັນ ບາງເທື່ອ ຕ້ອງເກີດຕົວນີ້. ເມື່ອຈິດສະຫງົບແລ້ວ ດຶງຈິດມາພິຈາລະນາກາຍ ເຫັນກາຍນີ້ຢ່າງແທ້ຈິງ ເຫັນກາຍນີ້ຢ່າງແທ້ຈິງວ່າ ມັນເປັນຂອງທີ່ປະກອບຂຶ້ນຈາກທາດທັງຫຼາຍ ເປັນຂອງບໍ່ທ່ຽງ ເປັນຂອງບໍ່ສະອາດ ເປັນຂອງບໍ່ໝັ້ນຄົງ ບໍ່ແມ່ນເຮົາ ບໍ່ແມ່ນເຂົາ ບໍ່ແມ່ນໃຜ. ຕົວນີ້ລະສັກກາຍະທິດຖິຈະເປີດ ເຮົາຈະວາງລົງໄດ້. ອັນນີ້ເນາະ ເວົ້າສູ່ຖ້າເຮົາຟັງກ່ຽວກັບການປະພຶດປະຕິບັດ ອັນນີ້ກໍເປັນຫຼັກການປະຕິບັດອັນໜຶ່ງຄືກັນ ຝາກໃຫ້ພວກເຮົາໄດ້ນຳໄປພິຈາລະນາເບິ່ງເນາະ. ເອົາລະເນາະ ທ້າຍທີ່ສຸດ ອາດຕະມາພາບກ່າວສິ່ງລະອັນພາລະນ້ອຍ ກໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພວກເຮົາ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາ ໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກຜູ້ທຸກຄົນເດີ້. ເ